ອົາ ກໍສະບາຍດີໝູ່ເພື່ອນຊ່ຳນີ້ທຸກຄົນເນາະ. ມື້ນີ້ຂ້ອຍກໍຊິໄປຫາໜໍ່ໄມ້ອີກແລ້ວມື້ນີ້. ພໍດີວ່າເມຍເຮົາຈົ່ມຢາກຊິແຕກໜໍ່ໄມ້ເນາະ ກໍເລີຍຊິໄປຫາເຮົາໃຫ້ກິນ. ພານາງງາມໄປຢາກຊິແຕກໜໍ່ໄມ້ກໍໄປ ຊິພາໄປຫາ. ເຮົາມາຫາໜໍ່ໄມ້ໄຜ່ບ້ານເນາະ ເພາະວ່າໜໍ່ໄມ້ໄຜ່ປ່າມັນກໍບໍ່ຄ່ອຍມີລະຊ່ວງນີ້. ຫາໜໍ່ໄມ້ໄຜ່ບ້ານນີ້ແຫຼະງ່າຍດີ ໜໍ່ໄມ້ໄຜ່ປ່າມັນບໍ່ຄ່ອຍມີລະ ມັນຫ່ຽວໝົດລະ ມີແຕ່ທາດ. ອັນນີ້ຄືວັດເກົ່າ ວັດເກົ່າບ້ານເຮົານະ ວັດເກົ່າບ້ານທ່າຄຳເຫຼືອມ ຢູ່ແຄມເຊ ເຊເຈື່ອນລົງໄປໝົດລະ. ມາເບິ່ງວ່າຊິພໍໄດ້ແກງບໍ່ມື້ນີ້ ແຕ່ກໍໄດ້ຢູ່ດອກ ໜໍ່ໄມ້ມັນຫາງ່າຍຢູ່ ມີຫຼາຍຢູ່ໜໍ່ໄມ້ໄຜ່ບ້ານ. ເຫັນຢູ່ບໍ່? ເອີຍ ມື້ນັ້ນເຮົາກໍມາຫາແຖວນີ້ແຫຼະ. ເອີຍ ເຈີໜູບໍ່? ປວດ ຫຶ ແມ່ນນ້ອຍໆໃຫຍ່ໆ ເອົາໝົດເລີຍ ບໍ່ຕິນະ. ຕົວໃດຕ່ຳໆ ເຮົາກໍຊິຫັກເອົາແບບນີ້ເນາະ ຕົວໃດສູງໆ ກະໃສ່ຄໍເກາະເອົາ. ນີ້ ແໜງມັນ ຜັກເຊເຮົາກໍງາມເດ້. ແນວຈັກໜ້ອຍຊິມາຖ່າຍຣີວິວໃຫ້ເບິ່ງຜັກເຊ. ໜໍ່ໄມ້ກໍເຂົ້າຫາໝົດແລ້ວນະ ຫຼາຍ ເຮັດແຕ່ຕໍມັນ. ໃຫ້ນີ້ ຈະໄດ້ແກງຢູ່ບໍ່ນໍ? ນະ ເລີ່ມໄດ້ລະ ໄປ. ໜໍ່ໄມ້ຫັກແຕ່ມັນບໍ່ຂາດ ມາ ຂຶ້ນ. ຢາກຈະລົງຈາກກໍໄຜ ເຮີ້ຍ ໄດ້ຫຼາຍປານໃດ? ຕາຊິໄດ້ແກງຢູ່ບໍ່? ເຂົາຫາໝົດແລ້ວເນາະ ເຫັນແຕ່ຫ້ອຍເກາະ ແຕ່ເຮົາກໍພໍໄດ້ຢູ່. ໄປ ມາທາງນີ້ຕໍ່ ເປັນໃດ? ຕົກ ບໍ່ໄຫວແລ້ວ. ຮ້ອຍ ກໍຕ້ອງໄວ້ໃນເທື່ອ ແຕ່ກໍພໍດີ ພໍດີແກງ ແກງສະເພາະກໍໄດ້ ກໍໂອເຄແລ້ວນີ້. ພໍບໍ່? ພໍແລ້ວ ໄປ ພໍແລ້ວກໍເມືອ. ຫາໜໍ່ໄມ້ກໍໄດ້ ໜໍ່ໄມ້ນິດດຽວໜຶ່ງເນາະ ພໍແລ້ວ. ມື້ໜ້າເອົາໃໝ່ ມື້ໜ້າເອົາໃໝ່. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ ໄປລະ.